ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີຈ້າ. ມາພີ່ນ້ອງເອີຍ ບາດນີ້ ຫຼັງຈາກແລ້ວເສັດສັບແລ້ວ ຂ້ອຍກໍໄປຫາອາບນ້ຳອາບໃນ ອາບນ້ຳໃຫ້ທ້າວອອໂຕ້ນຳພີ່ນ້ອງເອີຍ. ລືມຊອຍພີ່ນ້ອງເອີຍ ຕອນໃຫຍ່ນີ້ນະ. ລືມຊອຍນະພີ່ນ້ອງເນາະ. ມາພີ່ນ້ອງເອີຍ ຄລິບນີ້ກະຊິເຮັດຈ້າມນີ້ແຫຼະພີ່ນ້ອງ ຈ້າມແລ້ວກະຊິຕອບຄອມເມັນ FC ໄປນຳເດີພີ່ນ້ອງເດີ. ເລື່ອງອັນທີ່ຜູ້ໃຫຍ່ໃຈດີອັນເພິ່ນອຸດໜູນແລ້ວໃຫ້ໄປແຈກເນາະພີ່ນ້ອງເນາະ. ເພິ່ນຕອນກິນເຂົ້າເພິ່ນກໍເວົ້າໄປ ແຕ່ວ່າພໍດີມີອັນແມ່ເຖົ້າມາຫຼິ້ນນຳ ເພິ່ນກໍເລີຍອັນບໍ່ໄດ້ເວົ້າຕໍ່ເນາະພີ່ນ້ອງເນາະ. ແມ່ເຖົ້າມາຫຼິ້ນນຳມື້ເຊົ້ານີ້ ເລື່ອງທີ່ເຮັດອັນນ່າໄປແຈກນະພີ່ນ້ອງ ເພິ່ນວ່າໄປແຈກກໍເປືອງນ້ຳມັນລົດຈັ່ງຊັ້ນຈັ່ງຊີ້. ໂອ້ຍ ມັນກໍບໍ່ເຖິງຂະໜາດວ່າເປືອງດອກພີ່ນ້ອງ ມັນກໍບໍ່ໄດ້ໄກຈາກຕົງນີ້ປານໃດເນາະ. ເພາະວ່າກ່ອນເອື້ອຍເພິ່ນຊິໂອນເງິນມາອຸດໜູນເຮົານີ້ນະ ຊ່ອຍເຮົານີ້ພີ່ນ້ອງ ເພິ່ນກໍຖາມວ່າໄກໄໝເນາະ ໄກບໍ່ ເພິ່ນຖາມວ່າ. ອ້ນວ່າບໍ່ໄກ ຈາກບ່ອນຮ້ານຄ້າໄປນີ້ປະມານຫຼັກໜຶ່ງ ຫຼືວ່າບໍ່ຮອດຫຼັກ ອ້ນວ່າ ອ້ນຕອບເພິ່ນໄປເນາະ. ຖ້າເພິ່ນກໍຖາມວ່າເພື່ອຄວາມສະດວກ ແລະ ສະດວກໄໝ ອ້ນທຳໄດ້ໄໝ ໄປໄດ້ໄໝ ເພິ່ນຖາມເຮົາກ່ອນເນາະພີ່ນ້ອງເນາະ. ເພິ່ນຖາມເຮົາກ່ອນໝົດທຸກຢ່າງ ພີ່ອ້າຍນະພີ່ນ້ອງ. ອ້ນວ່າໄປໄດ້ ເຮັດໄດ້ ໄປໄດ້ ບໍ່ເປັນຫຍັງ ມັນກໍບໍ່ໄດ້ໄກ. ຢ່າວ່າເພິ່ນພີ່ນ້ອງເອີຍ ເພິ່ນອຸດໜູນເຮົາ ເພິ່ນຊ່ອຍເຮົານີ້ກະເປັນບຸນແລ້ວພີ່ນ້ອງເອີຍ ເປັນບຸນຂອງອ້ນແລ້ວພີ່ນ້ອງເນາະ. ຖ້າວ່າເພິ່ນບໍ່ອຸດໜູນ ເພິ່ນບໍ່ຊື້ຫຍັງຊ່ອຍ ຂອງກໍບໍ່ໄດ້ຂາຍເນາະພີ່ນ້ອງເນາະ. ມື້ວານນີ້ຫາ ອ້ນຂາຍໃຫ້ຄົນກາຍໄປກາຍມາໄດ້ເງິນ 40 ພັນພີ່ນ້ອງເອີຍ ເງິນ 40 ພັນນະ ບໍ່ເຖິງຮອດ 100 ບາດຊ້ຳ. ໄດ້ປະມານ 40 ພັນນະ ມັນປະມານ 70 ບາດ ຫຼືວ່າ 70 ບາດ ປະມານນີ້ແຫຼະ 40 ພັນນະພີ່ນ້ອງ ຫຼືວ່າ 80 ບາດເນາະ 70 ພັນ ປະມານ 70 ບາດນີ້ແຫຼະ ຫຼືວ່າ 75 ບາດ ຕີເປັນເງິນນັ້ນໄທ. ຍັງຂອບອົກຂອບໃຈແຕ່ວ່າເພິ່ນພີ່ນ້ອງເອີຍ ກ່ອນເພິ່ນຊິອັນນັ້ນເຮົາ ເພິ່ນກໍຖາມເຮົາເນາະພີ່ນ້ອງເນາະ. ເພິ່ນກໍໄດ້ໄປແຈກໃຫ້ຊ່າງເຂົາທີ່ຫາເຊົ້າກິນຄ່ຳເລີຍພີ່ນ້ອງເອີຍ. ຕົ້ນເຂົາ ເຂົາກໍເອົາໄປຢາຍ ເຂົາກໍດີອົກດີໃຈເນາະ ເຂົາໄດ້ກິນຫັ້ນນະພີ່ນ້ອງ. ຖ້າວ່າມີເທື່ອໜ້າເທື່ອໃນອີກ ເຮົາກໍຈະບໍ່ໄປບ່ອນເກົ່າ ເຮົາກໍຊິໄປບ່ອນໃໝ່ເນາະພີ່ນ້ອງເນາະ. ສຽງມັນກໍກ້ອງເນາະ ເພາະວ່າເພິ່ນເຮັດຢູ່ທາງໃນ ເພິ່ນເຮັດທາງນອກ ໃນເຮືອນນັ່ງເຮັດ ມັນຊິງ່າຍກວ່າ. ເພິ່ນອຸດໜູນເຮົາ ຊ່ອຍເຮົາ ກໍເປັນບຸນຂອງເຮົາແລ້ວ ຢ່າວ່າເພິ່ນເລີຍພີ່ນ້ອງເອີຍ. ຂອບອົກຂອບໃຈພີ່ອ້າຍເພິ່ນຫຼາຍໆ. ມີ FC ວ່າ ຄືບໍ່ເອົາໄປໃຫ້ແມ່ແອແດ່ ນາງແມ່ແອນາງຈ້ອຍແດ່ເນາະ ເພິ່ນບອກໃຫ້ໄປໃຫ້. ຄັນສຸກໜ້າກໍຊິໄດ້ໄປທາງພຸ້ນແຫຼະພີ່ນ້ອງເອີຍ ໄປທາງອັນຫຼັກ 26 ພຸ້ນແຫຼະ ໄປແຈກທາງພຸ້ນ ຖ້າວ່າມີສຸກໜ້າອີກເນາະພີ່ນ້ອງເນາະ. ຈາກບ່ອນອ້ນໄປຫຼັກ 26 ບ່ອນແມ່ແອຢູ່ກະໄກພີ່ນ້ອງເອີຍ ປະມານຈາກນີ້ໄປປະມານອັນ 4 ຫຼັກບໍ 4 5 ຫຼັກ 6 ຫຼັກພຸ້ນໃດ໋ພີ່ນ້ອງ. ແຕ່ເຮືອນອ້ນໄປຫຼັກ 26 ນະ ເຮືອນບ່ອນແມ່ແອຢູ່ນະ. ເພິ່ນກໍຖາມເຮົາແລ້ວ ເອົາແຕ່ຄວາມສະດວກຂອງນ້ອງອ້ນ ເພິ່ນບອກວ່າ. ມື້ວານເຮົາກໍໃຫ້ຊ່າງຕົວນັ້ນແຫຼະພີ່ນ້ອງ ໂຕແຂນກຸດຫັ້ນເນາະ ແລ້ວກໍກັບໄປໃຫ້ຊ່າງອີກບ່ອນໜຶ່ງອີກ ແລ້ວກໍຍ້າຍໄປຍ້າຍມື້ວານນີ້ ຍ້າຍສອງບ່ອນ ແລ້ວກໍກັບໃຫ້ຢູ່ຂ້າງເຮືອນນີ້ ຂ້າງເຮືອນພໍ່ເຖົ້ານີ້ເນາະ. ເຮັດໜ້າ ເຮົາຈະເອົາໄປພຸ້ນເນາະ. ຄົນກໍຈົນໄດ້ມາອະນາໄມເຮືອນແຫຼະພີ່ນ້ອງເອີຍ ອະນາໄມເຮືອນ ທຳຄວາມສະອາດຫັ້ນແຫຼະ. ມັນບໍ່ໄດ້ຂາຍເດ້ ເປັນພີ່ອ້າຍເພິ່ນກໍເລີຍເຫັນບໍ່ໄດ້ຂາຍ ກໍເລີຍອຸດໜູນຂອງອ້ນນະ ໃຫ້ໄປແຈກ ຄົນທີ່ເຂົາຢາກຈະກິນນີ້ ເພິ່ນວ່າ ຄົນເຂົາບໍ່ເຂົ້າໃຈວ່າ ເຂົາຍັງມາ ຢ່າວ່າເພິ່ນ ພີ່ນ້ອງເອີຍ. ການທີ່ຊ່ວຍເຫຼືອຄົນນະ ກໍຖືວ່າເປັນບຸນຂອງເພິ່ນ ພີ່ນ້ອງເອີຍ. ຊ່ວຍເຫຼືອຄົນທີ່ເຂົາບໍ່ມີກິນນະເນາະ. ດາວົງດຣາມາ ຢ່າວ່າເພິ່ນ ພີ່ນ້ອງເອີຍ. ເພິ່ນຊ່ອຍເຫຼືອເຮົາກໍເປັນບຸນຂອງເພິ່ນ ເພິ່ນຊ່ອຍອຸດໜູນເຮົາ ເຄື່ອງຂາຍເຮົາເນາະ ແລ້ວກໍເພິ່ນໃຫ້ເຮົາໄປຈ່າຍໃຫ້ຄົນກິນອີກ ກໍເປັນບຸນຂອງເພິ່ນ ພີ່ນ້ອງເອີຍ ທີ່ເພິ່ນເຮັດເພິ່ນທຳ ກໍໃຫ້ບຸນຮອດຈອດເຖິງເນາະ. ຍ້ອນກັບຄືນໄປຫາເພິ່ນຮ້ອຍເທົ່າພັນເທົ່າ ພີ່ນ້ອງ. ເພິ່ນພະຍາຢູ່ໂຮງບານນີ້ກໍໄປເຫຼືອຫຼາຍເລີຍພີ່ນ້ອງ ເມື່ອວານນີ້ເຫຼືອອາຍຸອາຍາເລີຍແຫຼະ ເມື່ອວານນີ້ເນາະ. ຖ້າມີໃຜ FC ກໍຖາມມາ ເວົ້າມາວ່າ ຖ້າສົມມຸດວ່າບໍ່ມີ FC ອັນສະໜັບສະໜູນຊ່ອຍ ເຮັດຈັ່ງໃດຈັ່ງຊິໄດ້ຂາຍ ຊິໄປລອດຢູ່ບໍ່ ສູ້ໄຫວຢູ່ບໍ່ເນາະ ພີ່ນ້ອງເນາະ. ເຮົາກໍສູ້ໄປນີ້ແຫຼະພີ່ນ້ອງ ຖ້າສົມມຸດວ່າບໍ່ມີຜູ້ໃຫຍ່ໃຈດີເພິ່ນອຸດໜູນເຮົາ ຊ່ອຍເຮົາເນາະ ເຮົາກໍສູ້ໄປຂາຍໄປນີ້ແຫຼະພີ່ນ້ອງ ຂາຍຈົນວ່າພຸ້ນແຫຼະ ຈົກທຶນ ຈົກລະຈົກ ຈົກລະຈົກ ຈົນບໍ່ມີພຸ້ນແຫຼະເນາະ ບໍ່ມີທຶນມີຮອນ ມັນກໍຊິໄດ້ຢຸດ ຊິໄດ້ເຊົາເອງ ຊິໄດ້ຢ່າເນາະພີ່ນ້ອງ. ເພາະວ່າເຮົາລົງທຶນ ເຮົາເຮັດໄປນີ້ ເຮົາໜຶ່ງມາເຮົາລົງທຶນ ສອງມາກໍເຫື່ອແຮງເຮົາເຮັດຫັ້ນນະ. ຄືເຄື່ອງຂາຍເຮົານີ້ ຖ້າເຮົາຂາຍບໍ່ໝົດ ເຮົາເອົາກັບເຂົ້າມານີ້ ເຮົາກໍກິນ ບາດນີ້ລູກແດ່ ບາດນີ້ລູກກໍກິນ ບາດນີ້ເຄື່ອງຂາຍຫັ້ນນະ. ຄັນຜົວມາ ຜົວກໍກິນເຄື່ອງຂາຍຫັ້ນ ມັນໝົດໄປນຳໂຕນັ້ນແຫຼະພີ່ນ້ອງ ກຳຫຼອກກຳໄລນະ. ທັງກຳຫຼອກກຳໄລທັງທຶນແຫຼະ ພະຍາມັນນະ ເຮົາຊື້ກິນເຮົາກໍຍັງຊື້ນະ. ມັນກໍຮອດໂມງ ໂມງອອກໄປຂາຍເລີຍພີ່ນ້ອງເອີຍ ເຮັດການຕາມຊະກ່ອນ. ອັນນັ້ນພີ່ນ້ອງ ຢ່າວົງດຣາມາ ຢ່າວ່າກັນເລີຍພີ່ນ້ອງ. ການເຮົາຊິທຳຄວາມດີ ມັນກໍຕ້ອງມີອຸປະສັກພີ່ນ້ອງ. ໂອ້ຍ ກໍຊິເຮັດຄລິບມື້ເຊົ້ານີ້ ເຮັດຄລິບກະ ມັນຖ່າຍມັນຍາວພີ່ນ້ອງ 30 ປາຍນາທີພຸ້ນ. ຄົນກໍຈະຖ່າຍວ່າ ຕື່ນແຕ່ລະມື້ມານີ້ ໂອ້ນຕຽມຫຍັງແດ່ ເຮັດຫຍັງແດ່ເນາະ. ໂອ້ນກໍເຮັດຕາມທີ່ FC ເຫັນນັ້ນເດີພີ່ນ້ອງເດີ. ໂອ້ນກໍເຮັດເຄື່ອງຂາຍ ເຮັດຫັ້ນເຮັດນີ້ ກັບເຂົ້າກັບນ້ຳ ແນວຢູ່ແນວກິນລູກແດ່ ລູກກິນເຂົ້າກິນນ້ຳ ເຄື່ອງຂາຍໄປນຳ. ຂໍໂທດຂໍອະໄພ ເຮັດຄລິບມື້ເຊົ້ານີ້ກໍເພາະວ່າຄົນເຮັດຈັງຫວະໄວເດີພີ່ນ້ອງເດີ ຈັງຫວະໄວແດ່ ແບບເວົ້າໄປນຳແດ່ ມັນກໍເລີຍຊິບໍ່ເຂົ້າໃຈປານໃດພີ່ນ້ອງ ຊິບໍ່ຮູ້ເລື່ອງປານໃດ ເພາະວ່າຄລິບມັນຍາວໂພດ ຄົນກໍເລີຍຕັດມາເຮັດຈັງຫວະໄວ ໃຫ້ເວລາມັນສັ້ນລົງ ມັນນ້ອຍລົງຈັ່ງຊີ້ນະ ເພາະວ່າມັນ 30 ເກືອບ 40 ນາທີ ກໍເລີຍບໍ່ຢາກໃຫ້ຄລິບມັນຍາວໄປຮອດພຸ້ນ. ບ່າວເຕ້ເນາະ ພີ່ນ້ອງເນາະ. ຄືຂ້ອຍເວົ້າໄປຫັ້ນແຫຼະ ຂ້ອຍກໍສົງໄສ ເພາະວ່າຂ້ອຍບໍ່ເຄີຍເຫັນລາວນຸ່ງກາງເກງ ຫຼືວ່າສົ້ງສະໄຕນີ້ ພີ່ນ້ອງເນາະ. ແລ້ວເພິ່ນນະໂທມາ ເພິ່ນໂທມາ ການທີ່ໂທມາແຕ່ລະເທື່ອນີ້ ໂທຫາລູກເນາະ ໃສບັກອ້າຍເດ ລູກເດເນາະ ລາວຊິໂທມາ ລາວຊິຖາມຫາລູກ ຖາມມາ ດຽວນີ້ເຈົ້າຢູ່ໃສ? ຊິຖາມວ່າເຮົາຢູ່ໃສ? ເອົາ ຊິຢູ່ໃສ? ຂ້ອຍກໍຢູ່ເຮືອນນີ້ແຫຼະ ເພິ່ນວ່າ ຂ້ອຍຊິໄປໃສ? ຂ້ອຍກໍຢູ່ເຮືອນນີ້ແຫຼະ ຂ້ອຍບໍ່ໄດ້ໄປໃສດອກ ເພິ່ນລະວ່າ. ແລ້ວຈຶ່ງຊິຖາມຫາລູກ. ຢາກຮູ້ຈັກວ່າເຮົາຢູ່ໃສ? ເຮົາກໍຢູ່ເຮືອນ ເຮັດເຄື່ອງຂາຍນີ້ແຫຼະ ເພິ່ນວ່າ. ຊິຢູ່ໃສ? ຊິໄດ້ໄປໃສ? ແມ່ອຸ່ນກໍໄດ້ຖາມເພິ່ນ ເພິ່ນໂທມາ. ຂ້ອຍຖາມວ່າ ແມ່ນຫຍັງ ເຈົ້າຊື້ສົ້ງໃໝ່ບໍ່? ເພິ່ນຖາມເນາະ. ເຈົ້າຊື້ສົ້ງໃໝ່ບໍ່ ຫຼືວ່າແນວໃດ? ເຈົ້າ ຂ້ອຍຊື້ສົ້ງໃໝ່ ຂ້ອຍຊຶງກ່ອນ ຊຶງແລ້ວກໍ ຂ້ອຍຊື້ສົ້ງໃໝ່. ອຸ່ນກໍເລີຍວ່າຖາມວ່າ ເຈົ້າເອົາເງິນມາແຕ່ໃສ? ເອົາ ກໍເງິນເຈົ້າໃຫ້ເອົາໃຫ້. ເອົາ ຂ້ອຍເອົາໃຫ້ເຈົ້າຕອນໃດ? ອຸ່ນວ່າ ເອົາໃຫ້ຕອນໄດ້ເງິນເດືອນຫັ້ນເດ້. ເອົາ ຕອນເງິນເດືອນຢູ່ໃສ? ອຸ່ນວ່າ ຂ້ອຍບໍ່ໄດ້ໃຫ້ເຈົ້ານະ. ຄັນວ່າເອົາໃຫ້ແຕ່ຊຸດກ່ອນ ກໍໃຫ້ຕັ້ງແຕ່ດົນໆແລ້ວ ເປັນເດືອນແລ້ວ ຂ້ອຍວ່າ ທີ່ວ່າໃຫ້ອັນ ເພິ່ນຕິດຖົງຕິດໄຖ່ເພິ່ນນະ ເປັນເດືອນສອງເດືອນແລ້ວ ແຕ່ພຸ້ນແຫຼະເອົາໃຫ້ນະ. ແລ້ວສົ້ງບັດນີ້ຫາກັນມາເຫັນ ເຈົ້າຢ່າມາຕົວະຂ້ອຍ ເຈົ້າເວົ້າມາໂລດ ແມ່ນໃຜເອົາໃຫ້ເຈົ້າ ສົ້ງແມ່ນໃຜຊື້ໃຫ້? ຄົນຖາມ. ເພິ່ນກໍເລີຍວ່າ ເອື້ອຍເພິ່ນນະເອົາໃຫ້ເນາະ ປ້າເອົາໃຫ້ ກໍເວົ້າ. ປ້າລະເອົາໃຫ້. ຂ້ອຍຊິໂທຖາມປ້າເຕ້ຍ ຂ້ອຍຊິໂທຖາມລາວ ມັນແມ່ນແທ້ບໍ່? ລາວເປັນຄົນເອົາໃຫ້ບໍ່ ສົ້ງ? ໂທຖາມໂລດວ່າ ສົ້ງປ້ານົກ ວ່າປ້ານົກເອົາໃຫ້ເຕ້ຍ ເຕ້ຍລະມາໃຫ້ຂ້ອຍຕໍ່ ເພິ່ນວ່າ. ການທີ່ເປັນຜົວເປັນເມຍນີ້ ຜົວເຮັດໃຫ້ເຮົາມີພິລຸດນີ້ ພີ່ນ້ອງເອີຍ ຢ່າເວົ້າເລີຍວ່າບໍ່ຄິດນະ ຄິດໄດ໋ ຜູ້ເປັນເມຍ ຄິດພະວົງໜ້າພະວົງຫຼັງ ຢ້ານ ພີ່ນ້ອງ ຢ້ານມັນເປັນຄືເຮົາຄິດຫັ້ນນະ. ເຮົາກໍໂດດໜ້າໂດດຫຼັງ ເຮົາຢູ່ເຮືອນຈັກເຮັດນຳອັນເຄື່ອງຂາຍແດ່ ພະວົງໜ້າພະວົງຫຼັງ ແລ້ວກໍລູກແດ່ບັດນີ້. ອາບນ້ຳອາບໃນ ກິນເຂົ້າກິນນ້ຳ ລູກເຕົ້າ ເຮົາໝົດ. ເຂົາໄດ້ກຳໄລຈາກຜົວ ກຳລັງໃຈຈາກຜົວ ຜົວບໍ່ໄດ້ໃຫ້ກຳລັງໃຈ ຜົວບໍ່ໄດ້ຖາມ. ຂ້ອຍກໍບໍ່ກ້າໂທໄປດອກພີ່ນ້ອງ ເວົ້າຄວາມຊື່ ຊິໂທໄປຖາມເພິ່ນແບບວ່າໄຮ້ສາລະ ຄິດຫຼາຍ ເພິ່ນວ່າ ຄິດໄປ ແຕ່ເກີດ ມັນຊິເກີດຂຶ້ນກໍເກີດ ໃຫ້ມັນເກີດ ໃຫ້ມັນເປັນໄປໂລດ. ມັນເປັນເລື່ອງຈິງແລ້ວ ແຕ່ວ່າຊິໄຫ້ກໍໄຫ້ ຊິຮ້ອງກໍຮ້ອງ ໄຫ້ຮ້ອງແລ້ວກໍຟ້າວລຸກຂຶ້ນມາສູ້ຕໍ່. ຕັ້ງອົກຕັ້ງໃຈ ສູ້ເພື່ອລູກເພື່ອເຕົ້າເນາະ ພີ່ນ້ອງເນາະ. ມາລະຫວາດລະແວງຢູ່ແລ້ວ ມີຄວາມສຸກ ເຮັດນັ້ນເຮັດນີ້ ມີຄວາມສຸກ. ມີຫຍັງບັດນີ້? ກອດ ແກະອອກ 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 ແກະເອງ. ເບິ່ງຍຸງກິນ ມີໃນຫົວ ມີແຕ່ຍຸງ. ຜູ້ໃຫຍ່ບໍ່ກິນ ກິນເດັກນ້ອຍ. ເຮັດໃຫ້ເຮົາສົງໄສ ເຮັດໃຫ້ເຮົາລະແວງ. ສົ່ງຂ້ອຍຊື້ ເງິນເຈົ້າໃຫ້ ວ່າໄປວ່າມາວ່າສົ່ງປ້າ ວ່າເອື້ອຍເອົາໃຫ້ໄປ. ນັ້ນແຫຼະພີ່ນ້ອງ ຢ່າຈົກນາ ນ້ຳກິນກ່ອນໂຕະ. ຢ່າເຮັດ ຢ່າເຮັດ. ຢ່າ. ຕົ້ນໄມ້ໃຫຍ່. ແລ້ວພີ່ນ້ອງເນາະ. ນັ້ນແຫຼະເນາະພີ່ນ້ອງ ເພິ່ນກໍບໍ່ຢາກໃຫ້ມີດຣາມົງດຣາມາ ເພິ່ນຊ່ອຍເຮົາ ອຸດໜູນເຮົາ ກ່ອນອື່ນເພິ່ນກໍຖາມເຮົາ ລົມກັບເຮົາຢູ່ແລ້ວ ເລື່ອງການທີ່ເຮົາໄປແຈກຂອງນີ້ ໄປໄດ້ບໍ່ ໄຫວບໍ່ ຈະທຳໄດ້ໄໝ ໄປໄດ້ໄໝ ໄປໄມ່ໄດ້ກໍບອກມາ. ໃຫ້ກຳລັງໃຈ ໃຫ້ອ້ນມີກຳລັງໃຈສູ້ ສູ້ເພື່ອລູກເພື່ອເຕົ້າເພິ່ນກໍໄດ້. ບອນເອີຍ ເຈົ້າເຮັດຫຍັງລູກ? ມາພີ້. ຕ້ອງໄດ້ຂອບອົກຂອບໃຈ FC ທຸກຄົນ ພີ່ນ້ອງເດີ ຂອບຄຸນມາກໆ. ໄປແລ້ວພີ່ນ້ອງ ຄລິບນີ້ກໍພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.